ຄົນເຈັບຊື່ແມ່ລີ ສິລິໂພຄາ ອາຍຸ 50 ປີ ຢູ່ບ້ານສຸຂຸມາ ເມືອງສຸຂຸມາ ແຂວງຈຳປາສັກ. ເຂົ້າມານອນໂຮງໝໍໄດ້ 2 ວັນແລ້ວ ດ້ວຍອາການຖອກທ້ອງ. ດັ່ງນັ້ນ ແພດຂອງໝໍຈຶ່ງໄດ້ມີການສົ່ງສານນ້ຳໃຫ້ຄົນເຈັບ. ສະບາຍດີແມ່. ໂດຍ ຊື່ຫຍັງເດ? ຢູ່ບ້ານໃດ? ເມືອງໃດ? ແຂວງໃດ? ໂດຍ ລູກເອງມີຊື່ວ່າ ແວ່ນຕາ ພິມພິລາວັນ. ລູກໄດ້ຮັບຄຳສັ່ງຈາກທ່ານໝໍ ໃຫ້ມາສົ່ງສານນ້ຳໃຫ້ແມ່ເດີ. ໃນການສົ່ງສານນ້ຳແມ່ນຊ່ວຍໃຫ້ແມ່ທົດແທນນ້ຳທີ່ເສຍໄປ ແລະ ຊ່ວຍໃຫ້ແມ່ຟື້ນຕົວໄດ້ໄວຂຶ້ນ. ມອນຫຼາ ນ້ຳມັນບໍ່ປ່ຽນຈັກເທື່ອ ສີ່ຄົນ. ອັນນັ້ນສາມຍັງໃສ່ຢູ່. ອີນາເມືອແລ້ວເນາະ. ຢູ່ໃສ? ກູນາງເຈັບຕີນ. ຄືອັນນີ້ນະ. 10 ນາທີ ສັກຢາ ຫາຍເລີຍ. ບອກແລ້ວຕິ ສັກຢາ. ສັກຢາລາວໄວ້ກຳນົດວັນທີ ກຳນົດ 18 ນາທີ. ຮະ? ໄປຊື້ນ້ຳມາກິນດີກວ່າ. ໝໍນີ້ກໍກິນມັນທອດ ມັນທອດຢູ່. ເອົາ ກິນແລ້ວ. ອໍ ໄປຊື້ຕິ ຊິພາຊື້ນ້ຳ. ເຈັບຢູ່ຫັ້ນແຫຼະ. ຢູ່ບ່ອນບໍ່? ຫຼືວ່າແນວອື່ນກໍໄດ້ນະ. ມັນໃສ່ຢາ ມັນໃສ່ຢາຢູ່ແຂນ. ານສັກຢາແມ່ນເຮົາຈະເອົາ ສົ່ງສານນ້ຳແມ່ນເຮົາຈະເອົາມືແໜ້ນເສັ້ນທີ່ຈະສັກ ຕຶງໄວ້ເພື່ອບໍ່ໃຫ້ເສັ້ນມັນເຄື່ອນ ແລະ ຕອນທີ່ແມ່ນຈະປັບເປັນມຸມ 45 ອົງສາ ແລະ ຕອນຈະແທງແມ່ນປັບເປັນມຸມ 15 ອົງສາ. ຕູດເຂັມທີ່ເປັນຢາງເຂົ້າ ແລະ ຖອດເຂັມທີ່ເປັນເຫຼັກອອກ ບໍ່ໃຫ້ຕີ. ເມື່ອເຮົາແທງຖືກເສັ້ນແລ້ວ ມັນຈະມີເລືອດໄຫຼອອກມາ ໃຫ້ 6 ນາທີ 7 ນາທີ. ສຳລັບການສົ່ງສານນ້ຳແມ່ນແລ້ວແລ້ວເດີແມ່ ມີແຕ່ໃຫ້ລະວັງເລື່ອງສາຍ ບໍ່ໃຫ້ຕີງສາຍແຮງເກີນໄປ ຈະເຮັດໃຫ້ດູດໄດ້ ແລະ ເລື່ອງອາຫານການກິນແມ່ນໃຫ້ກິນອາຫານທີ່ມີລົດຊາດອ່ອນໆ ບໍ່ເຜັດເຄັມເກີນໄປ ເພາະມັນຈະເຮັດໃຫ້ແພ້ກະເພາະຕົວແມ່ເອງ. ເຊີນແມ່ພັກຜ່ອນໄດ້. ແມ່ຂີ້ເຫຍື້ອ ຂີ້ເຫຍື້ອຕິດເຊື້ອແຫຼມຄົມ ຂີ້ເຫຍື້ອ ຂີ້ເຫຍື້ອ. ທາງໃຫ້ມັນແລ້ວແລ້ວບໍ່ວ່າ. ວັນທີ 23 ເດືອນ 5 2023 ແມ່ນໄດ້ສັກຢາ ສັກນ້ຳ ສົ່ງນ້ຳ NSS ໃຫ້ແກ່ຄົນເຈັບ ເນື່ອງຈາກຄົນເຈັບຂາດນ້ຳ ສັກໃນ ໃຫ້ເຕັມປະລິມານ 1000 ມິນລີລິດ. ແນະນຳໃຫ້ຄົນເຈັບກິນອາຫານທີ່ມີລົດຊາດອ່ອນໆ ບໍ່ເຜັດເຄັມເກີນໄປ.